ຊິນຈາວ ສະບາຍດີ. ຊິນຈາວ ສະບາຍດີ. ມື້ນີ້ເຮົາກະຊິມາສອນຄຳສັບງ່າຍໆທົ່ວໄປ ສະບາຍໆເນາະ. ສອນໃຫ້ເອື້ອຍໂຕເອງ. ເອື້ອຍຊື່ຫຍັງ? 我叫ນ້ອງ. ເຮີ້ຍ Tôi tên là ນ້ອງ. Tôi tên là ນ້ອງ. ແມ່ນ ມັນຈະແປວ່າຂ້ອຍຊື່ນ້ອງ. ອໍ ຂ້ອຍຊື່ນ້ອງ. ແມ່ນ. Tôi tên là ນ້ອງ. ຖືກຕ້ອງ. ແລ້ວເຈົ້າເດ ຊິຖາມວ່າຈັ່ງໃດບາດນີ້? ເຈົ້າເດແມ່ນອັນ còn bạn. Còn. Còn bạn ໄດ້ບໍ່? ບໍ່ໄດ້. Còn bạn. Còn bạn. ເຈົ້າເດ ແປວ່າ ແລ້ວເຈົ້າເດ ຫຼືວ່າສ່ວນເຈົ້າເດ. ອໍ ແລ້ວເຂົາກໍຈະເວົ້າຊື່ເຂົາຊີ້ເນາະ. ແມ່ນ. ແລ້ວກໍຂໍຖາມຕື່ມແດ່ ສົມມຸດວ່າ ອັນ ສຳລັບຄົນທີ່ຫາກໍຮຽນຫວຽດນາມໃໝ່ເນາະ ອັນນີ້ກໍເປັນຄວາມຮູ້ຮອບໂຕ ແລ້ວເວລາເຫັນຄົນຫຼໍ່ໆຊີ້ນີ້ ຢາກຫຍອກເຂົາເດ້ ແບບ ອ້າຍມີແຟນແລ້ວຫວາ ວ່າຈັ່ງໃດ? ໂອ້ ແບບນັ້ນຖາມຄ່ອນຂ້າງຕົງເດ້. ເຂົາເຈົ້າຊິໃຊ້ຄຳສັບແບບໃດ ຄັນເຮົາຢາກຮູ້ວ່າແບບວ່າ ຄົນທາງໜ້ານີ້ມີເຈົ້າຂອງຫຼືຍັງ? ກະຖາມຄືພາສາລາວຫັ້ນແຫຼະວ່າ ອຸ້ຍ ມາຫຼິ້ນນີ້ ເມຍອ້າຍບໍ່ ອັນ ວ່າຫຍັງບໍ່ ອີ່ຫຍັງຊີ້ເດ້. ຄືພາສາລາວເຮົາລົມຫຍອກກັນຫັ້ນແຫຼະ ມຸກຄ້າຍໆກັນເລີຍ. ຈະເປັນຄຳຫຍອກຄຳມຸກເນາະ. ແລ້ວເຮົາຊິເວົ້າປະມານໃດ? ເອົາໂຕແລກກ່ອນຊະເນາະ ທີ່ເອື້ອຍຖາມມື້ກີ້ວ່າຫຍັງເກາະ? ມີແຟນແລ້ວຫວາ? ມີແຟນແລ້ວຫວາ? ຫຼືວ່າມີເມຍຫຼືຍັງ ຫຼືຊີ້ນະ. ເອົາເປັນຊີ້ເອົາຊະ ຖາມວ່າ ອັນ ມີລູກແລ້ວຫວາ? ໂອ້ ເຂົາເຈົ້າຊິຫຍອກກັນຊີ້ເລີຍຫວາ? ເອົາ ເຈາະຈົງເລີຍ. ອໍ ມີລູກແລ້ວຫວາ ວ່າຈັ່ງໃດບາດນີ້? ເຮົາກໍຈະເວົ້າວ່າ Em có con chưa? ອັນນີ້ເປັນຄຳຫຍອກໆກັນບໍ່? ເປັນຄຳຖາມທົ່ວໄປໃນວົງສົນທະນາ ວົງເຫຼົ້າວົງຫຍັງ ເປັນການຖາມລອງທາງວ່າເຂົາມີລູກມີເມຍຫຼືຍັງ. ກ່ອນຊິວ່າຖາມລູກເລີຍຫັ້ນນັ້ນ ຄົນຫວຽດເຂົາເອົາກັນໄວ. ໂອ້ ເຂົາຄ່ອນຂ້າງແຕ່ງດອງ ແລ້ວກະມີລູກຢູ່ກິນກັນໄວ ປະມານ 20 ຕົ້ນໆນີ້ກໍຢາກວ່າສ້າງຄອບຄົວລະ. ໂອ້ ຖືວ່າເຂົາສ້າງຄອບຄົວໄວອີ່ຫຼີ. ແມ່ນໆ. ມາ ບາດນີ້ ອີກບາດໜຶ່ງ ອີກບາດໜຶ່ງ ເອົາອັນຄຳວ່າອ້າຍອອກຊະ ເພາະວ່າມັນຈະຍາວເກີນໄປ ເອື້ອຍຊິເວົ້າບໍ່ຄ່ອຍ. ມີແຕ່ເວົ້າສັ້ນໆເລີຍວ່າ Có con chưa ສາມຄຳ. Có con chưa? ມີລູກແລ້ວຫວາ? ແມ່ນ. ອີກບາດໜຶ່ງ ອີກບາດໜຶ່ງ. Có con chưa? ໄດ້ບໍ່? ໄດ້ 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 ໄດ້. ຖືກບໍ່ພີ່ນ້ອງ? ມາ ບາດນີ້ມາເຂົ້າຄຳສັບກັນເລີຍດີກວ່າເນາະ. ຕອນນີ້ກໍພາກັນມານັ່ງຫຼິ້ນເນາະ ເພື່ອເວລາທີ່ແບບວ່າເຮົາໄປຢູ່ຫວຽດນາມ ແລ້ວບາດນີ້ ຫຼືວ່າມີໝູ່ເນາະ ເຮົາຢາກຮູ້ວ່າແບບ ຕຸກນ້ຳດື່ມນີ້ນະ ວ່າຈັ່ງໃດພາສາຫວຽດ? ຕຸກນ້ຳດື່ມຫວາ? ເຂົາຈະເອີ້ນວ່າ Chai nước. Chai nước. Chai ນີ້ແມ່ນຫຍັງ? Nước ນີ້ແມ່ນຫຍັງ? Chai ແມ່ນຕຸກ ກະຕຸກ ທົ່ວໄປເລີຍ. ແມ່ນ. Chai nước ເດ? Nước ແປວ່ານ້ຳ. ອໍ Chai nước ນ້ຳດື່ມ ຕຸກນ້ຳດື່ມ. ນ້ຳດື່ມແມ່ນອັນຄຳວ່າ lọc. ອ້າວ ນ້ຳດື່ມແມ່ນ lọc ອີກ? Nước lọc ນ້ຳດື່ມເດ້ ຄັນ nước ກະນ້ຳລ້າ ໆ. ແລະນີ້ກັບອັນນັ້ນມັນບໍ່ຄືກັນຫວາ? ຄືກັນ ຂຶ້ນກັບວ່າເຮົາຊິເວົ້າຍາວຫຼືເວົ້າສັ້ນ. ເຮົາເວົ້າວ່າຕຸກນ້ຳ ຫຼືຕຸກນ້ຳດື່ມຊີ້ນະ. ອໍ ພາສາລາວກະຕຸກນ້ຳດື່ມ. ຫຼືວ່າເຮົາຊິເວົ້າແຄ່ຕຸກນ້ຳກະໄດ້. ກະ chai nước. Chai nước. ແລ້ວເວລາທີ່ເຮົາຢາກນ້ຳ ແລ້ວເຮົາຢາກໄປຊື້ນ້ຳ ອັນ ເອື້ອຍ ມີນ້ຳດື່ມບໍ່? ຂໍຊື້ນ້ຳດື່ມຊີ້ນີ້ ເຮົາຕ້ອງເວົ້າແບບໃດ? ເຮົາຍ່າງໄປແລ້ວເຮົາກະເວົ້າວ່າ Cho em một chai nước. Cho em một chai nước ແປວ່າຫຍັງ? ແມ່ນ. Cho em ມັນຈະແປວ່າໃຫ້ນ້ອງ ຖ້າແປຕາມໂຕ ໃຫ້ນ້ອງໜຶ່ງຕຸກນ້ຳ. ຖ້າເຮົາແປແຕ່ລຽງຕາມກາມາມັນເລີຍຫັ້ນນະ. ແຕ່ຄັນເຮົາແປໃຫ້ເຂົ້າໃຈງ່າຍກະ ເອົາຕຸກນ້ຳໃຫ້ນ້ອງຕຸກໜຶ່ງ. ກະຄືວ່າຈັ່ງໃດ? Cho em. Cho em. Một chai nước. Một chai nước. ແມ່ນ. ເວລາເຮົາຢາກສັ່ງຫຍັງ ແມ່ນເຮົາຈະຂຶ້ນໂດຍຕົ້ນຄຳວ່າ cho em ເລີຍ. Cho em một chai nước. ແມ່ນ. Cho em một pizza. ຖືກຕ້ອງ. ຫວາ? ເຮີ້ຍ ທີ່ຈິງກໍບໍ່ໄດ້ຍາກເລີຍ. ແມ່ນ ງ່າຍໆ ລຽງກັນ ຄ້າຍໆພາສາລາວແຫຼະ. Cho em một bia. ເອີ ໄດ້ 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 ໄດ້ເລີຍ ແມ່ນເລີຍ. ເອີ ອີ່ຫຼີຫວານີ້? Cho em một bia. ກໍຈະເປັນຄຳເວົ້າລວມໆ ແຕ່ຄັນເຈາະຈົງລົງກໍແບບຕ້ອງມີຄຳວ່າຈອກ ຫຼືວ່າຄຳວ່າແກ້ວ. ອໍ ແບບໃດ? Cho em một chai bia. Chai ທີ່ເປັນອັນ ເປັນແກ້ວ ເຂົາກໍເອີ້ນ chai ກັນ ເພາະມັນເປັນຮູບຊົງດຽວກັບກະຕຸກນ້ຳ. ອໍ Một chai bia ກໍຄືເບຍແກ້ວໜຶ່ງ. ອັນນີ້ໄປສັ່ງໄປຊື້ມາ. ເອີ ເວລາເຮົາໄປສັ່ງໄປຊື້ ເຮົາເວົ້າຈັ່ງຊັ້ນເລີຍ. ຈ່າຍເງິນເດ ບາດນີ້ວ່າຈັ່ງໃດ? ເທົ່າໃດເອື້ອຍ ເທົ່າໃດອ້າຍ ນີ້ວ່າຈັ່ງໃດ? ໂຕນີ້ແມ່ນ ມັນມີວິທີເວົ້າຫຼາຍ ເວົ້າຍາວກໍໄດ້ ເວົ້າສັ້ນກໍໄດ້ ແຕ່ວ່າ ເວົ້າສັ້ນຈະດີກວ່າ. ສອງຄຳເລີຍ Bao nhiêu. Bao nhiêu. ມັນແປວ່າເທົ່າໃດ? ອໍ ທົ່ວໄປເລີຍ. ແມ່ນ Bao nhiêu. ແມ່ນ ຮຽນພາສານີ້ກັບໃຊ້ພາສານີ້ ເລືອກອັນທີ່ງ່າຍທີ່ສຸດ ຢ່າໄປເອົາອັນຍາກຫຼາຍ ຈື່ມູນຄວາຍ ເນາະ ຄຳສັບມີ 108 ປະການ. ຈື່ອັນທີ່ມັນໃຊ້ເລີຍລະ ເອົາໄປໃຊ້ເລີຍໂລດ ບໍ່ຕ້ອງຮຽນຫຼາຍດອກ. ເວລາຢາກກິນຊາຂຽວໂຄໂຄ່ເດ? ໂອ້ ຊາຂຽວໂຄໂຄ່ຫວາ? ໄປສັ່ງນີ້ແບບ ເອື້ອຍ ຂໍຊາຂຽວ ບໍ່ ອັນນີ້ແມ່ນມັດສະບັກພ້າວຈອກໜຶ່ງ ວ່າຈັ່ງໃດ? ມັດສະນີ້ ຫວຽດເຂົາກໍເອີ້ນມັດສະຄືກັນ. ເວົ້າເປັນພາສາອັງກິດເລີຍ. ສ່ວນບັກພ້າວແມ່ນ sữa. ລອງເວົ້າເບິ່ງ sữa. Sữa. ແມ່ນ ອັນນີ້ແມ່ນພາກເໜືອ ຄັນພາກໃຕ້ເຂົາຈະເອີ້ນວ່າ dừa. Dừa. ເອີ້ນວ່າ sữa ຊະ. ໂອ້ ແຕ່ລະພາກກະເວົ້າບໍ່ຄືກັນ ຄືລາວເຮົານີ້ເລີຍເນາະ. ມີຄຳສັບທີ່ແຕກຕ່າງກັນ ແລ້ວກໍສຳນຽງທີ່ຕ່າງກັນ. ໂດຍ ແລ້ວທີ່ໂຈສອນນີ້ແມ່ນພາກເໜືອ ພາກກາງ ຫຼືວ່າພາກໃຕ້? ເປັນສຳນຽງຂອງພາກເໜືອ. ພາກເໜືອ. ແມ່ນ ພາກເໜືອໄປຫາກາງ ບໍ່ເຖິງຂັ້ນກັບກາງ ແຕ່ເປັນພາກເໜືອ. ພາກໃຕ້ກໍຊິອີກແບບໜຶ່ງ. ສ່ວນຫຼາຍແມ່ນຫວຽດທີ່ມາບ້ານເຮົາແມ່ນຫວຽດພາກໃຕ້ກັບພາກກາງ ແມ່ນສຳນຽງເຂົາເຈົ້າຊິເປັນໂຍເຢໂຍເຢີໄປ. ຄົນທົ່ວໄປຈະຟັງງົງ ແຕ່ຄົນທີ່ຮູ້ແດ່ກໍໄດ້ຢູ່. ມາ ກັບມາໂຕນີ້ກ່ອນ. ອໍ ໂອເຄ ວ່າຈັ່ງໃດກໍ? ເອື້ອຍ ຊື້ມັດສະໂຄໂຄນັດຈອກໜຶ່ງ. ອໍ Cho em ເວົ້າເລີຍ. Cho em. Một. Một. Matcha sữa. Matcha sữa. ແມ່ນ. Cho em một matcha sữa. ຖືກຕ້ອງ. ກໍຄືງ່າຍໆ Cho em ອີ່ຫຍັງເກາະ? Một matcha sữa. Cho em một matcha sữa. ອໍ ເອີຍ ແລ້ວຫຼອດດູດເດ ເວລາແບບໄປນັ່ງຫຼິ້ນກັບໝູ່ ຢາກໄດ້ແບບແຕ່ທໍ່ດູດລ້າໆນີ້. ກະວ່າເອົາທໍ່ດູດກ່ອນເນາະ. ທໍ່ດູດແມ່ນອວງ ເອີຍ ບໍ່ແມ່ນອວງ ống hút. Ống hút. ແມ່ນ. ອົມຮູດ. ເອີຍ ống ແມ່ນຈະແປວ່າຫຼອດ. Ống ຫຼອດ. Hút ແມ່ນແປວ່າດູດ. ອໍ ບໍ່ແມ່ນອົມຮູດເນາະ. ເອີຍ ບໍ່ແມ່ນອົມຮູດເດ້. Ống hút. ແມ່ນ ống hút. ເອີຍ ống hút. Ống hút ຈະແປວ່າຫຼອດດູດ. ອໍ ກໍ ສ່ວນຄຳວ່າອັນໃຫ້ນ້ອງນີ້ວ່າຈັ່ງໃດເກາະ? Cho em. Cho em ống hút. Cho em ống hút ໃຫ້ນ້ອງຫຼອດດູດ ບໍ່ແມ່ນເອົາຫຼອດດູດໃຫ້ນ້ອງແດ່. ລຽງຄຳສັບມັນຈະບໍ່ຄືກັນເນາະ. ອັນຄັນລົງເລິກໄປນະ ແມ່ນມັນຈະຄືພາສາອັງກິດໜ້ອຍໜຶ່ງ ຄືມັນແປປີ້ນກັນ. ແປປີ້ນກັນ ກໍບໍ່ໄດ້ແປຕົງໂຕປານນັ້ນ ແຕ່ຕອນຮຽນໃໝ່ໆ ແລກໆ ຄຳສັບພື້ນຖານທົ່ວໄປ ແມ່ນມັນຈະລຽງກັນຄືພາສາລາວເລີຍ. ຄືຄຳວ່າ ăn cơm ຊີ້ ăn ກໍກິນ cơm ກໍເຂົ້າ ກໍກິນເຂົ້າ. ມັນຈະຕໍ່ກັນຈັ່ງຊັ້ນເລີຍ. ຂໍເງິນໄດ້ວ່າຈັ່ງໃດ? ຂໍເງິນຫວາ? ໂອ້ ຊິເອົາໄປຂໍໃຜ? Xin tiền. ອັນນີ້ໄດ້ແລ້ວ ຖືກແລ້ວເນາະ ຂໍເງິນແມ່ນອັນ xin tiền. ໃກ້ຊິຮອດກຸດຈີນແລ້ວເດ້ ຊ້ອມຄຳນີ້ໄວ້ xin tiền mama, xin tiền mẹ ơi. ອັ່ງເປົາແມ່ນເຂົາຊິມີຄຳເວົ້າອີກອັນໜຶ່ງ. ວ່າຈັ່ງໃດ? ເຂົາເວົ້າວ່າ lì xì. Lì xì. ແມ່ນ lì xì ເດ້ ບໍ່ແມ່ນລີ ໂອເຄ ບໍ່ແມ່ນເດີ. Lì xì ແປວ່າ lì xì ຖ້າແປ lì xì ໃຫ້ເຂົ້າໃຈ ມັນກໍຄືອັ່ງເປົາຫັ້ນແຫຼະ ຫຼືວ່າເປັນເງິນໂຊກດີ ວ່າຊັ້ນຊະ. ຂໍອັ່ງເປົາແດ່ ວ່າຈັ່ງໃດ? Xin lì xì với. Xin lì xì với. ແທ້ຫວາ? Xin lì xì với ຂໍອັ່ງເປົາແດ່. ຖືກຕ້ອງ. Xin tiền ຂໍເງິນແດ່. ແມ່ນແລ້ວ. Xin chào ສະບາຍດີ. ຖືກຕ້ອງ. Được ຫຍັງເກາະ? ນ້ຳ Chai nước. Chai nước. ໂອ້ ມື້ນີ້ກໍຖືວ່າໄດ້ຫຼາຍຄຳສັບເລີຍເນາະ ກໍມານັ່ງຫຼິ້ນລົມກັນພາສາຫວຽດນາມ ມື້ລະຄຳສອງຄຳເນາະ ແລ້ວກໍມີຄຳສັບໃດທີ່ວ່າຢາກຮູ້ເພີ່ມເຕີມ ຫຼືວ່າ ຄອມເມັນໄວ້ເລີຍ ຄອມເມັນໄດ້ເລີຍເນາະ. ແລ້ວກໍການທີ່ວ່າຈະກຽມພ້ອມໄປຮຽນຕໍ່ ຫຼືວ່າໄປທ່ຽວຫວຽດນາມເນາະ ຫຼືວ່າມີຊູ້ມີແຟນຫວຽດນາມ ກໍສາມາດມາຮຽນພາສາຫວຽດເລີ່ມຕົ້ນໄດ້ເນາະ. ແມ່ນ. ອັນນີ້ ຫຼືວ່າລະດັບເລີ່ມຕົ້ນ ຫຼືວ່າລະດັບກາງກໍໄດ້ ສູງກໍໄດ້ ສອນ ຄິດວ່າໜ້າຈະສອນໄດ້ເບິດ. ເນາະ ອັນນີ້ກໍຈະເປັນສຳນຽງທາງພາກເໜືອຫາພາກກາງ ເພາະວ່າ ແມ່ນແລ້ວ ໄປຮຽນຈົບມາແຕ່ທາງພາກເໜືອ. ຮຽນຈົບພາກເໜືອ ຄັນໃຫ້ໄປສອນພາກໃຕ້ກໍແບບ Oh my god. ເນາະ ພີ່ນ້ອງເນາະ ກໍຄືຄົນຫຼວງພະບາງໄປສອນຄົນປາກເຊ ກໍຊິງົງໆກັນໜ້ອຍໜຶ່ງ. ອັນນີ້ກໍຕ້ອງສຶກສາໄວ້ເນາະ ວ່າເຮົາຈະໄປຮຽນຕໍ່ ຫຼືວ່າໄປທ່ຽວພາກເໜືອ ຫຼືວ່າພາກໃຕ້ ເພາະວ່າກໍຄືບ້ານເຮົາ ພາສາມັນຕ່າງກັນ. ຄຳສັບແຕ່ລະຄຳສັບຈະບໍ່ຄືກັນ ບໍ່ຄືກັນ ຕ່າງກັນໜ້ອຍໜຶ່ງ. ເອົ້າ ມື້ນີ້ຊິແກງສຽມສູ່ກິນເດີ. ຮະ ມັນແມ່ນຫຍັງ? ແກງເປັດ. ໂອ້ ແກງສຽມ ສຽມເຫຼັກພຸ້ນຫວາ. ເຫັນບໍ່ ມັນບໍ່ຄືກັນ. ເອົາ ມື້ນີ້ກໍມາເມົາມອຍ ເວົ້າຫຍອກເວົ້າຫຼິ້ນເນາະພີ່ນ້ອງເນາະ ດົນໆກໍຈະມາອັບຄລິບດຸໆເດີບັດນີ້ເດີ. ໂອເຄ ໂອເຄ. ເອົາ ບາຍບາຍ ວ່າຈັ່ງໃດເຮົາ? ເຂົາກໍບາຍບາຍຄືກັນ. ບາຍບາຍຫວາ? ເຢ. ເປັນຄຳເວົ້າທີ່ແບບ ເອົາ ໄປກ່ອນເດີ ເຈີກັນ ຊີ້ນີ້ວ່າຈັ່ງໃດ? ຕຳບຽດ. ຮະ? ຕຳບຽດ. ຕຳບຽດ. ແມ່ນ ລາກ່ອນ. ບໍ່ຮູ້ຈັກ. ເປັນຄຳເວົ້າປົກກະຕິທີ່ເຂົາເຈົ້າເວົ້າກັນແມ່ນບໍ່? ແມ່ນໆ ແຕ່ຄັນທຽບໃສ່ພາສາລາວກໍບໍ່ຄ່ອຍເວົ້າດອກ. ພາສາລາວເຮົາລົງເອງ ເຮົາກໍຍັງບໍ່ເວົ້າວ່າລາກ່ອນເດີ ອີ່ຫຍັງປະມານນີ້ ເຮົາກໍມີແຕ່ບາຍບາຍ ເຈີກັນໃໝ່. ເຈີກັນໃໝ່ແມ່ນອັນ ກັບຫຼາຍ. ກັບຫຼາຍ. ແມ່ນ ກັບແມ່ນເຈີ ຫຼາຍແມ່ນຄືນ. ໂອເຄ. ຖ້າແປໃຫ້ເຂົ້າໃຈກະເຈີກັນໃໝ່ ຫຼືວ່າເຈີກັນຄືນ ຖ້າແປຕາມໂຕກະຊິງົງໆບາດໜຶ່ງ. ເອົາໃໝ່ ເອົາໃໝ່. ກັບຫຼາຍ. ແມ່ນແລ້ວ ກັບຕອນທີ່ເຮົາເຈີກັນ ຫຼືວ່າຕອນທີ່ເຮົາຈະຈາກກັນ ຄົນຫວຽດເຂົາສະບາຍດີທັງຕົ້ນ ແລ້ວກະທັງທ້າຍເລີຍ ກະຄືຊິນຈາວ. ອໍ ຊິກັບແລ້ວກະຊິນຈາວ ເຈີກັນກະຊິນຈາວ. ເອົ້າ ຍົກແກ້ວແດ່. ຊິນຈາວກັບຫຼາຍ. ຊິນຈາວກັບຫຼາຍ. ບາຍບາຍ. ເອົາ ຕຳກ່ອນ ຕຳກ່ອນ. ວ່າຈັ່ງໃດ? ອຸ້ຍ ຕຳກ່ອນ. ອີກຄຳໜຶ່ງ ຄຳສຸດທ້າຍ ຈາມກົກ. ຈາມກົກ. ແມ່ນຕຳຈອກ. ຕຳຈອກ. ອີກບາດໜຶ່ງ. ຈາມກົກ ໝົດເລີຍ. ໂອເຄ ເບິດເລີຍ. ອວງເຮັດ. ອວງເຮັດ. ຈາມກົກ ອວງເຮັດ. ຊິນຈາວ ໄປກັນເດີ. ຈາວ.